ປາແຫ້ງນ້ອຍນີ້ລະກິນຫັ້ນ ນີ້ກະແທນເປັນພືດ. ແຊບບໍ່? ເອົາ ສະບາຍດີທຸກຄົນ. ກະມື້ນີ້ກະບ່າວຕຳຢາກຈະເຮັດອາຫານການກິນເດີ ຝາກໃຫ້ພີ່ນ້ອງກະມາເບິ່ງມາຊົມນຳກັນ. ແຕ່ກ່ອນທີ່ພີ່ນ້ອງຮັບຊົມວິດີໂອນີ້ ກະຢ່າລືມກົດໄລ ແລະ ກົດແຊ ແລະ ກົດຕິດຕາມບ່າວຕຳແດ່ເດີ. ອາຫານທີ່ເຮົາຢາກຈະເຮັດຄາບແລງມື້ນີ້ ກໍຈະມີປາແຫ້ງນ້ອຍນີ້ລະທຸກຄົນເອີຍ. ເຮົາຊື້ປາໂຕນີ້ຫັ້ນນະ ກະລາຄາກະໂລໜຶ່ງຫັ້ນ 60 ເງິນດົງເດີທຸກຄົນເດີ. ຖ້າເປັນເງິນບາດກະປະມານ 100 ໜຶ່ງຫັ້ນນະທຸກຄົນເດີ ຫຼືວ່າ 90 ບາດປະມານນັ້ນ. ເບິ່ງລູກຂອງບ່າວເຕີມກະ ເພິ່ນກະຢາກກິນອີ່ຫຼີເດ້ປາໂຕນີ້ນະທຸກຄົນ. ເພິ່ນກິນຫັ້ນດິບແບບນີ້ເລີຍນະທຸກຄົນເດີ. ຢ້ຽມເນາະ ຢ້ຽມ. ເຮົາຖາມວ່າແຊບແມ່ນບໍ່? ເພິ່ນວ່າແຊບຢູ່ເດ້. ເອົາ ກະຢ່າແຫຼະ. ເອົາ ກິນເບິ່ງ. ຈ້າບໍ່? ຈ້າກະ ຢ້ຽມ. ເອົາ ເອອັກນັ່ງເດີ ຫ້າມຕະເລີຍເດີ. ໂອເຄ ກະບໍ່ແມ່ນວ່າເຮົາເຮັດໝົດເລີຍນະທຸກຄົນ. ເຮົາກະຈະເຮັດເທື່ອລະໜ້ອຍ ເທື່ອລະໜ້ອຍນະ. ກະເຮົາເຮັດກະມັນຫຼາຍຄາບຢູ່ນະທຸກຄົນເອີຍ. ເຮົາຊື້ຫັ້ນໂລໜຶ່ງກະປະມານຫ້າຫົກຄາບພຸ້ນເດ້ ທີ່ເຮົາກິນນະທຸກຄົນ. ເພາະວ່າເປັນອາຫານທີ່ປະຢັດອີ່ຫຼີໄດ໋ໂຕນີ້ນະທຸກຄົນ. ໂອເຄ ກະຢາກເຮັດອາຫານແຫຼະ. ເຮົາຈະເຮັດອັນປົນກັບໜໍ່ໄມ້ນີ້ນະທຸກຄົນເອີຍ. ໜໍ່ໄມ້ນີ້ກະແທນເປັນພືດຜັກນະ. ປານີ້ເຮົາຈະແທນເປັນຕ່ອນຫັ້ນນະທຸກຄົນ. ເຮົາຈະຂົ້ວເອົາກັບໜໍ່ໄມ້ນີ້ແຫຼະ. ເຮົາຈະຕຳໝາກພິກກ່ອນຫັ້ນນະ ເພາະວ່າບໍ່ມີໝາກພິກເດ້. ບໍ່ມີພິກ ເຮົາກະຈະຕຳໝາກພິກກ່ອນນະທຸກຄົນເອີຍ. ໃນການຕຳໝາກພິກນີ້ ເທັກນິກໃນການຕຳໝາກພິກ ເຮົາກະຈະໃສ່ເກືອນະທຸກຄົນເອີຍ. ຈະໃສ່ເກືອ ນີ້ ຈະໃສ່ເກືອ ເພາະວ່າຖ້າເຮົາໃສ່ເກືອ ເຮົາຕຳມັນລະອຽດດີຫັ້ນນະ. ເພາະວ່າເຮົາບໍ່ມີຈັກປັ່ນເດ້ ຈັກປັ່ນໃຫ້ມັນລະອຽດໂຕນີ້ນະທຸກຄົນ. ໂອເຄທຸກຄົນ ເຮົາຕຳໝາກພິກກະປະມານນີ້ແຫຼະເດ້. ກະມັນບໍ່ລະອຽດສ່ຳທີ່ເຮົາປັ່ນຢູ່ໃນຈັກນະທຸກຄົນ ແຕ່ວ່າກະພໍໃຊ້ໄດ້ຢູ່. ໂອເຄ ເຮົາກະຢາກຈະກຽມປຸງແຕ່ງອາຫານຫັ້ນນະທຸກຄົນ. ໂອເຄ ເຮົາຈະເລີ່ມປຸງແຕ່ງແລ້ວທຸກຄົນ. ນີ້ ເຮົາກະຈະໃສ່ນ້ຳມັນພືດໜ້ອຍດຽວນະທຸກຄົນ ແລະ ເຮົາກະຈະໃສ່ແປ້ງນົວ ກະປະມານນີ້ແຫຼະ. ນີ້ ຈະໃສ່ແປ້ງນົວ ແລະ ເຮົາກະຈະໃສ່ໝາກພິກ ກະປະມານນີ້ ພິກນະ. ໂອເຄ ນີ້ກະເປັນຜັກອີ່ຄູ ແລ້ວເຮົາກະຈະໃສ່ເກືອ ກະປະມານນີ້ເດີ. ເຮົາຈະໃສ່ເກືອ ເພາະວ່າມັນມີເກືອຢູ່ໃນອັນໝາກພິກແດ່ນະທຸກຄົນ. ກະເລີຍຖ້າເຮົາໃສ່ຫຼາຍມັນຢ້ານວ່າມັນເຄັມນະ. ຖ້າວ່າມັນບໍ່ພໍ ເຮົາກະຈະຊີມນຳຫຼັງ ແລະ ວ່າມັນບໍ່ພໍ ເຮົາກະຈະໃສ່ຕື່ມ. ໂອເຄ ກະຈະໃສ່ນຳກັນເລີຍ. ເຮົາຈະຂົ້ວໂຕນີ້ກ່ອນນະທຸກຄົນ. ໂອເຄ ໂອເຄ. ເອົາເລີຍ ເອົາເລີຍ. ກ່ອນທີ່ເບົາເຕີມລາວຖ້າອາຫານໃຫ້ມັນສຸກນະທຸກຄົນ ເຮົາກະຢາກຈະລ້າງຖ້ວຍ ລ້າງຖ້ວຍ ລ້າງໝໍ້ນີ້ແຫຼະທຸກຄົນເອີຍ ເພາະວ່າມັນສົກກະປົກເດ້. ໂອ້ຍ ອັນຕະລາຍມາກໆເລີຍ. ນ້ຳທີ່ເບົາເຕີມໃສ່ນີ້ກະບໍ່ແມ່ນນ້ຳປະປາເດີທຸກຄົນເດີ. ເບົາເຕີມຫັ້ນເສດທີ່ນ້ຳນະທຸກຄົນເດີ. ຢ່າງອື່ນກະບໍ່ມີ ແຕ່ວ່ານ້ຳນີ້ກະສະດວກສະບາຍ ເພາະວ່າເບົາເຕີມເອົານ້ຳຫ້ວຍນະທຸກຄົນເອີຍ ກະໃຊ້ຟຣີ ບໍ່ມີຄ່າໃຊ້ຈ່າຍອີ່ຫຍັງຫັ້ນນະ. ເພາະວ່າຢູ່ເຂດຂອງບ້ານເຮົາກໍຈະມີນ້ຳຫ້ວຍຫຼາຍນະທຸກຄົນເອີຍ. ກະບໍ່ແມ່ນວ່າແຕ່ເບົາເຕີມຢ່າງດຽວ ຄົນອື່ນກະມີຄືກັນ ແຕ່ວ່າຄົນອື່ນເຂົາເຈົ້າກະບໍ່ເຮັດຄືເບົາເຕີມເຮັດນີ້ນະ. ກະເຂົາເຈົ້າກະມີແຕ່ວ່າເຂົາເຈົ້າເອົານ້ຳແຕ່ພູລະເອົາໄວ້ຢູ່ໃນເດີ່ນຫັ້ນນະ ບໍ່ໄດ້ຂຶ້ນເຮືອນ ແຕ່ວ່າເຮົາກະ ມັນມີນ້ຳຫຼາຍກວ່າເຂົາອີກນະ ແບບນັ້ນນະ. ກະບໍ່ແມ່ນວ່າເຮົາກະເສດຖີກວ່າເຂົາ ກະບໍ່ແມ່ນ. ແລະນ້ຳທີ່ເບົາເຕີມໃສ່ນີ້ກະເປັນນ້ຳທີ່ສະອາດໄດ໋. ແຕ່ກີ້ຫັ້ນເບົາເຕີມບໍ່ມີອັນກັ່ນຕອງກະກິນນະ ທຳມະຊາດແບບນີ້ເລີຍນະທຸກຄົນ ບໍ່ໄດ້ຕົ້ມຫຍັງ ກະບໍ່ໄດ້ເຈັບທ້ອງ ບໍ່ໄດ້ເຈັບແທ້ງອີ່ຫຍັງນະ ມັນປອດໄພດີ. ແຕ່ວ່າດຽວນີ້ກະໄຄ ເພາະວ່າເຮົາກະມີກັ່ນຕອງຊື້ຫັ້ນນະ ກັ່ນຕອງທາຣາເຄຍຫັ້ນ ເຮົາຊື້ ກໍເລີຍບໍ່ຄ່ອຍໄດ້ກິນນ້ຳທຳມະຊາດແບບນີ້ ແຕ່ເຮົາໄດ້ໃສ່ກັ່ນຕອງໄວ້ແລ້ວຈຶ່ງກິນນະ. ແຕ່ວ່າຖ້າເຮົາກະບໍ່ໄດ້ໃສ່ກັ່ນຕອງກະກິນໄດ້ຢູ່ນະ ແຕ່ຖ້າເຮົາສຽບກັ່ນຕອງກັບເຮົາເອົາທຳມະຊາດນີ້ເລີຍກະມັນສະອາດກວ່າກັ່ນຕອງຢູ່ແລ້ວນະທຸກຄົນເອີຍ. ເພິ່ນຢາກໄປຕັກອາຫານ ເພາະວ່າ ເຮົາເຮັດອາຫານແລ້ວເດ້ ກະເຮົາຢາກໃຫ້ເພິ່ນເປັນຜູ້ຕັກອາຫານນະທຸກຄົນເອີຍ. ເບິ່ງ ສຸກແລ້ວບໍ່ເຂົ້າ? ເບິ່ງ ເປີດເບິ່ງ. ເພິ່ນຈະປຸງແຕ່ງເອງນະທຸກຄົນເອີຍ ເພາະວ່າເພິ່ນຢາກຈະໃສ່ຂະໜໍ່ ເຮົາບໍ່ຮູ້ວ່າລົດຊາດມັນເປັນແບບໃດ. ໂອ້ ເພິ່ນຈະໃສ່ຂະໜໍ່ອີກ. ລອງຊີມເບິ່ງ ແຊບບໍ່? ເປັນແນວໃດ? ແຊບບໍ່? ຢ້ຽມ. ບໍ່ມີຜິດພາດບໍ່? ເຄັມ ນົວ ພໍດີບໍ່? ແຮງເລະບໍ່? ອາຕິມາມີ. ພໍດີເລີຍເນາະ. ສະແດງວ່າສີມືຂອງເຮົາກໍບໍ່ແມ່ນທຳມະດາເດີທຸກຄົນເດີ. ນີ້ ເຂດຂອງບ້ານເຮົານີ້ທຸກຄົນ ເວລາເຮົາໃສ່ເຂົ້າ ເຮົາມັກຈະໃສ່ຢູ່ໃນກະໂຕກນີ້ແຫຼະທຸກຄົນ ເພາະວ່າມັນສະດວກສະບາຍເດ້. ແຕ່ວ່າອີກຢ່າງນະທຸກຄົນເດີ ກະໂຕກນີ້ເປັນອຸປະກອນໜຶ່ງທີ່ຊົນເຜົ່າຂອງເຮົາມັກຈະໃສ່ເຂົ້າ ເວລາເຂົາເສີບຕ້ອນຮັບແຂກໄດ໋. ເປັນອຸປະກອນທີ່ຖ້າເຮົາເສີບຕ້ອນຮັບແຂກ ແມ່ນເປັນການໃຫ້ກຽດແຂກໄດ໋. ຕິບມັນບໍ່ຄ່ອຍສວຍງາມປານໃດ ແຕ່ວ່າກະໂຕກນີ້ເປັນອຸປະກອນທີ່ສວຍງາມ. ໂອເຄ ອາຫານທັງໝົດທັງມວນກໍປະມານນີ້ ທັງອາຫານທັງເຂົ້າເດີທຸກຄົນເດີ. ໂອເຄ ເຮົາກໍຈະເລີ່ມກິນເຂົ້າແລ້ວນະ. ເອົາ ທຸກຄົນ ເຮົາກິນເຂົ້າກິນນ້ຳກໍສຳເລັດແລ້ວນະ. ກະເປັນອາຫານແບບບ້ານໆ ລົດຊາດກະຄ່ອນຂ້າງອະຮ່ອຍຢູ່ນະທຸກຄົນ. ແຕ່ວ່າເຮົາກະເຮັດອາຫານບໍ່ເກັ່ງນະ. ເມຍກັບເຮົາເຮັດອາຫານກະແມ່ນເມຍເປັນຜູ້ເຮັດເກັ່ງເດ້. ເຮົາກະມັນມັກຈະຜິດພາດແບບນັ້ນນະທຸກຄົນ. ກະອາຫານລົດຊາດກະມັນຄ່ອນຂ້າງຈະນົວແດ່ໜ້ອຍໜຶ່ງຫັ້ນນະທຸກຄົນ. ສຳລັບຄລິບນີ້ກະປະມານນີ້ແຫຼະ. ມີແຕ່ຝາກໃຫ້ພີ່ນ້ອງກະຢ່າລືມກົດໄລ ແລະ ກົດແຊ ແລະ ກົດຕິດຕາມບ່າວເຕີມແດ່ເດີ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບໃໝ່ໆນະ. ໂອເຄ ລາກ່ອນນະພີ່ນ້ອງ.